ເຮົາກະຄົນໜຶ່ງທີ່ເຂົ້າມາອາໄສແຜ່ນດິນໄທ ປະເທດໄທເປັນບ່ອນທຳມາຫາກິນເນາະ. ຍອມຮັບວ່າຢູ່ໄທຫາເງິນຄ່ອນຂ້າງທີ່ຈະງ່າຍກວ່າຢູ່ບ້ານເຮົາຄ່ອນຂ້າງທີ່ຈະຫຼາຍ. ຜູ້ໃດມີໂອກາດໄດ້ເຂົ້າມາຫາເງິນຢູ່ທີ່ປະເທດໄທ ກະພະຍາຍາມແບບວ່າຕັ້ງໃຈເກັບເງິນພີ່ນ້ອງເນາະ, ຢ່າໃຫ້ຊີວິດແບບໄວລຸ້ນ ແບບວ່າເຮົາຜ່ານໄປໂດຍທີ່ເຮົາບໍ່ໄດ້ອີ່ຫຍັງແບບຊີ້ເນາະ. ເພາະເຮົາເອງເຮົາກະຊີວິດໄວລຸ້ນກະຄ່ອນຂ້າງທີ່ຈະຊຸກຊົນຢູ່ພີ່ນ້ອງ, ແບບການໃຊ້ຊີວິດ ຫຼືວ່າແບບຫາເງິນເກັບເງິນແບບຊີ້ນະ ບໍ່ຄ່ອຍເປັນແບບຊີ້ນະ. ແຕ່ພໍແບບວັນໜຶ່ງອາຍຸເຮົາຫຼາຍຂຶ້ນ ເຮົາມີຄອບຄົວແລ້ວ ເຮົາກະຊິຄິດໄດ້ວ່າ ອໍ ທີ່ຜ່ານມາມັນກະເຮັດໃຫ້ເຮົາຮູ້ຫຼາຍສິ່ງຫຼາຍຢ່າງເນາະ ທີ່ແບບວ່າເປັນບົດຮຽນສຳຄັນໃຫ້ກັບເຮົາແບບຊີ້ພີ່ນ້ອງ. ກະພະຍາຍາມແບບຕັ້ງໃຈເກັບເງິນສູ້ໆເນາະ, ໂລກປັດຈຸບັນນີ້ຄວາມຈົນມັນໜ້າກົວ. ສະບາຍດີພໍ່ແມ່ພີ່ນ້ອງ, ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມເນາະ. ກະຄືເກົ່າເນາະ ເດີນທາງໄປທຳງານຊີວິດໃນເມືອງໃຫຍ່ປະເທດໄທ. ມື້ນີ້ກະຊິມາເວົ້າປະສົບການທີ່ເຮົາແບບວ່າ ແບບເຂົ້າມາຫາເງິນຢູ່ທີ່ປະເທດໄທແລກໆ ພີ່ນ້ອງເນາະ. ຄືແບບວ່າເມື່ອກ່ອນນະ ສະໄໝແບບເຮົາຢູ່ບ້ານ ຢູ່ບ້ານນອກຕາມຊົນນະບົດຈັ່ງຊີ້ເນາະ, ຄືແບບວ່າເຮົາກະມີຄວາມຄິດວ່າຢາກມາຫາເງິນຢູ່ທີ່ປະເທດໄທເນາະ. ເພາະມີລຸ້ນອ້າຍ ລຸ້ນເອື້ອຍ ລຸ້ນພີ່ລຸ້ນນ້ອງທີ່ແບບວ່າເຂົາເຂົ້າມາຫາເງິນຢູ່ໄທແລ້ວປະສົບຄວາມສຳເລັດແບບຊີ້. ຄືແບບວ່າພໍເຂົາກັບບ້ານໄປແລ້ວແບບວ່າເຂົາແບບມີເງິນຊື້ລົດ. ຍອມຮັບວ່າຢູ່ໄທຫາເງິນຄ່ອນຂ້າງທີ່ຈະງ່າຍກວ່າຢູ່ບ້ານເຮົາຄ່ອນຂ້າງທີ່ຈະຫຼາຍພີ່ນ້ອງ. ແຕ່ເມື່ອກ່ອນເຮົາເຂົ້າມາທຳງານເນາະ ຕອນເຮົາມາແລກໆ ພີ່ນ້ອງ ກໍຄືແບບເງິນເດືອນກໍບໍ່ໄດ້ຫຼາຍເນາະ, ມັນກໍຕາມຍຸກຕາມສະໄໝ ບໍ່ຄືຍຸກສະໄໝນີ້. ຍຸກສະໄໝນີ້ກໍຫຼັກໝື່ນຂຶ້ນແຫຼະເນາະ, ບາງຄົນກໍໄດ້ 17,000 18,000 ອີ່ຫຍັງກໍວ່າກັນໄປເນາະ. ຄືແບບວ່າມັນກະປັບປ່ຽນໄປຕາມຍຸກຕາມສະໄໝ. ແລກເຮົາກະເຂົ້າມາ ເຮົາກະເງິນເດືອນອອກ ໄດ້ຈັບເງິນແລກໆ ກະຄ່ອນຂ້າງທີ່ຈະດີໃຈພີ່ນ້ອງ. ແລ້ວກະເຮົາໄດ້ຝາກເງິນກັບບ້ານກ້ອນແລກກະຄື 8,000 ບາດເນາະ. ເຮົາເຂົ້າມາຕັ້ງແຕ່ເງິນເດືອນ 3-4,000 ເຂົ້າມາເຮັດງານແບບວ່າຢູ່ທີ່ໄອ້ພະລາມ 2 ງານໂຮງງານເນາະ ສະໄໝນັ້ນ ງານໂຮງງານ ແລ້ວກະເກັບເງິນ ປະຢັດ ເກັບເງິນພີ່ນ້ອງ. ຊ່ວງພໍແບບວ່າມາແລກໆ ອະ ຍອມຮັບວ່າເກັບເງິນໄດ້ດີເດ້ພີ່ນ້ອງ. ເພາະຫຍັງຮູ້ບໍ່? ມາແລກໆນີ້ເຮົາຊິບໍ່ຮູ້ຈັກທ່ຽວ ບໍ່ຮູ້ຈັກແບບວ່າບໍ່ຮູ້ຈັກຫຼິ້ນຈັກກິນແບບຊີ້ນະ ແລກໆ. ພໍແບບຢູ່ສັກພັກໄປແບບຊີ້ ເຮົາໄປເປັນມາເປັນ ແລ້ວໄປຫັ້ນໄປນີ້ ສາມາດແບບໄປເອງໄດ້ແບບຊີ້ ນັ່ງລົດນັ່ງລາງແບບຊີ້ນະ. ເລີ່ມທີ່ຈະແບບວ່າເກັບເງິນບໍ່ຄ່ອຍຢາກໄດ້ປານໃດແຫຼະ. ຖາມວ່າເກັບບໍ່? ກໍມີເກັບ ແຕ່ວ່າເກັບໜ້ອຍລົງແບບຊີ້ນະ ບໍ່ຄືແລກໆ ພີ່ນ້ອງ. ແລກໆນີ້ເກັບເກືອບທຸກບາດທຸກສະຕາງເນາະ ເພາະວ່າຄືແບບວ່າວັນຢຸດມາກໍບໍ່ໄດ້ໄປທາງໃດ ກໍນອນໃນຫ້ອງ ແລ້ວກໍທຳງານ ວັນຢຸດກໍນອນ ທຳງານ ວັນຢຸດກໍນອນ ກະແຄ່ນັ້ນເນາະ ບໍ່ໄດ້ມີຫຍັງມາກມາຍນະ. ແບບວ່າສະໄໝແບບວ່າເຮົາມາແລກໆ ເພາະວ່າເຮົາໄປບໍ່ເປັນ ທ່ຽວບໍ່ເປັນ ແບບວ່າສິ່ງຂອງຕ່າງໆກໍບໍ່ໄດ້ຊື້ແບບຊີ້ນະ. ແບບພໍແບບສັກພັກໜຶ່ງ ຫຼາຍປີຜ່ານມາເລື້ອຍໆແບບຊີ້ ມັນກະເຮັດໃຫ້ເຮົາແບບວ່າໄປທ່ຽວແດ່ ໄປຊື້ຄົງຊື້ຂອງ ເຮັດໃຫ້ເຮົາແບບວ່າສິ້ນເປືອງຂຶ້ນບາດນີ້. ຄືແບບວ່າຊີວິດໄວລຸ້ນນະພີ່ນ້ອງເນາະ ແບບພໍເຮົາຊື້ເປັນຈ່າຍເປັນແລ້ວ ມັນກະບໍ່ຄ່ອຍໄດ້ຄິດອີ່ຫຍັງ ເພາະວ່າເຮົາຄິດວ່າຫາເງິນໄດ້ກະໃຊ້ໄປແບບຊີ້ນະ. ແຕ່ວ່າກໍມີແດ່ສ່ວນເກັບ ແຕ່ວ່າຄ່ອນຂ້າງທີ່ຈະໜ້ອຍພີ່ນ້ອງ ເກັບຊ່ວງນັ້ນເນາະ. ກະເກັບກໍຄືຢາກໄດ້ລົດ ຄືສິ່ງເຮົາເວົ້າຜ່ານມາແຫຼະ ຢາກໄດ້ລົດໄດ້ຫຍັງ ກໍເລີຍຕັ້ງໃຈເກັບ ກະໄດ້ພີ່ນ້ອງ. ປັດຈຸບັນນີ້ລົດທີ່ເຮົາຊື້ແບບຄືແບບວ່າຈັ່ງໃດ ພັງໄປແລ້ວ ຄືເປັນເສດເຫຼັກໄປແລ້ວພີ່ນ້ອງ ເພາະວ່າມັນຫຼາຍປີແລ້ວເນາະ ວັນເວລາມັນກະເຮັດໃຫ້ແບບສິ່ງຂອງທີ່ເຮົາໄດ້ມາ ມັນກໍຕ້ອງແບບສູນຫາຍໄປ ກໍທຳມະດາພີ່ນ້ອງ ເພາະວ່າຕາມການເວລາເນາະ. ເຮົາກໍຄົນໜຶ່ງທີ່ເຂົ້າມາອາໄສແຜ່ນດິນໄທ ປະເທດໄທເປັນບ່ອນທຳມາຫາກິນເນາະ. ສຳລັບເຮົາ ເຮົາວ່າໄດ້ປະສົບການຫຼາຍຢ່າງເດ້ພີ່ນ້ອງ ສຳລັບສ່ວນໂຕເຮົາເນາະ. ໜຶ່ງມາກໍຄືແນ່ນອນແຫຼະ ໄດ້ເງິນ, ສອງມາກໍຄືແບບວ່າປະສົບການທຳງານແບບຊີ້ນະ. ການທີ່ເຮົາແບບວ່າຈາກບ້ານມາແບບຊີ້ ແບບມາຢູ່ຕ່າງຖິ່ນຕ່າງແດນພີ່ນ້ອງ ກໍແນ່ນອນເນາະ ປະສົບການ ຫຼືວ່າຄວາມແບບເປັນລະບຽບວິໄນ ແບບ ແລ້ວກະບົດຮຽນຂອງຊີວິດຫຼາຍໆສິ່ງທີ່ຜ່ານມາ ແບບເວລາທີ່ແບບເຮົາໄດ້ເຂົ້າມາໃຊ້ຊີວິດໃນໄທແບບຊີ້ນະ ກໍຖືວ່າເປັນເວລາ 7-8 ປີໄດ້ລວມໆ ພີ່ນ້ອງ ລວມໆ 7-8 ປີໄດ້ ເພາະວ່າເຮົາເຂົ້າມາຕັ້ງແຕ່ເຮົາອາຍຸ 18-19 ປະມານນັ້ນແຫຼະມັ້ງ ເທົ່າທີ່ເຮົາຈຳໄດ້ເນາະ. ກໍຄືແບບວ່າເຂົ້າມາອາໄສປະເທດໄທເປັນບ່ອນແບບວ່າຫາເງິນທຳມາຫາກິນແບບຊີ້ນະ ກໍຖືວ່າໄດ້ປະສົບການຫຼາຍຢ່າງພີ່ນ້ອງ. ແລກໆເຮົາກໍໄປທຳງານຢູ່ທີ່ພະລາມ 2 ເປັນງານໂຮງງານເນາະ ແລ້ວກໍຍ້າຍງານມາແບບເປັນຮ້ານອາຫານ ແລ້ວກໍຍ້າຍງານມາອີກກໍເປັນຮ້ານອາຫານແບບຊີ້. ເຮົາວ່າປະສົບການນີ້ກໍເປັນສິ່ງສຳຄັນເນາະ ການທີ່ເຮົາມາໃຊ້ຊີວິດໃນໄທ. ເຂົ້າໃຈແຫຼະ ບາງທີມັນອາດຈະແບບມີແດ່ແບບຄິດຮອດບ້ານ ກໍເປັນທຳມະດາຂອງການແບບວ່າເຮົາມາແບບຢູ່ຕ່າງຖິ່ນຕ່າງແດນພີ່ນ້ອງ. ມັນກະມີແດ່ແບບຄິດຮອດບ້ານເຮົາແບບຊີ້ນະ ແຕ່ວ່າເຮົາເຊື່ອວ່າຫຼາຍໆຄົນພີ່ນ້ອງກະມີແບບເປົ້າໝາຍ ຫຼືວ່າຄວາມຝັນ ແລ້ວກະຄວາມຫວັງເນາະ. ເພາະວ່າປັດຈຸບັນນີ້ ຍິ່ງປັດຈຸບັນນີ້ຄືແບບວ່າ ມັນໂລກສະໄໝໃໝ່ ຍຸກສະໄໝໃໝ່ ຍຸກການປ່ຽນແປງເນາະ. ຍຸກນີ້ມັນຍຸກເງິນ ບໍ່ມີເງິນມັນກະຢູ່ບໍ່ໄດ້ດອກພີ່ນ້ອງ ເພາະວ່າທຸກສິ່ງທຸກຢ່າງມັນລ້ວນໃຊ້ເງິນເດ້. ຖ້າເກີດວ່າເຮົາບໍ່ມີເງິນ ເຮົາກະບໍ່ສາມາດທີ່ຈະເຮັດຫຍັງໄດ້ແບບຊີ້. ໄດ້ມີໂອກາດໄດ້ເຂົ້າມາຫາເງິນຢູ່ທີ່ປະເທດໄທ ກະພະຍາຍາມແບບວ່າຕັ້ງໃຈເກັບເງິນພີ່ນ້ອງເນາະ ຢ່າໃຫ້ຊີວິດແບບໄວລຸ້ນ ແບບວ່າເຮົາຜ່ານໄປໂດຍທີ່ເຮົາບໍ່ໄດ້ອີ່ຫຍັງແບບຊີ້ເນາະ. ເພາະວ່າເຮົາເອງ ເຮົາກະຊີວິດໄວລຸ້ນກະຄ່ອນຂ້າງທີ່ຈະຊຸກຊົນຢູ່ພີ່ນ້ອງ ແບບການໃຊ້ຊີວິດ ຫຼືວ່າແບບຫາເງິນເກັບເງິນແບບຊີ້ນະ ບໍ່ຄ່ອຍເປັນແບບຊີ້ນະ. ແຕ່ພໍແບບວັນໜຶ່ງອາຍຸເຮົາຫຼາຍຂຶ້ນ ເຮົາມີຄອບຄົວແລ້ວ ເຮົາກະຊິຄິດໄດ້ວ່າ ອໍ ທີ່ຜ່ານມາມັນກະເຮັດໃຫ້ເຮົາຮູ້ຫຼາຍສິ່ງຫຼາຍຢ່າງເນາະ ທີ່ແບບວ່າເປັນບົດຮຽນສຳຄັນໃຫ້ກັບເຮົາແບບຊີ້ພີ່ນ້ອງ. ກະພະຍາຍາມແບບຕັ້ງໃຈເກັບເງິນສູ້ໆເນາະ. ໂລກປັດຈຸບັນນີ້ຄວາມຈົນມັນໜ້າກົວ. ຄລິບນີ້ກະບໍ່ມີຫຍັງຫຼາຍ ກະຂອບຄຸນພີ່ນ້ອງຫຼາຍໆເນາະ ທີ່ແບບວ່າເສຍສະຫຼະເວລາເຂົ້າມາເບິ່ງມາຊົມ ແລ້ວກະມາຟັງແບບວ່າປະສົບການທີ່ແບບວ່າເຮົາມາຫາເງິນຢູ່ທີ່ປະເທດໄທເນາະ. ໄວ້ພໍ້ກັນຄລິບໜ້າພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ.